ຈົ້າຂອງຮ້ານຂາຍເຄື່ອງຍ່ອຍລອດຕາຍຫວຸດຫວິດ ຫຼັງຈາກເກີດເຫດລົດບັນທຸກຂະໜາດໃຫຍ່ຢຽບຫີນຟົງໃສ່ຕູ້ແຊ່ເຄື່ອງດື່ມ ຈົນໄດ້ຮັບຄວາມເສຍຫາຍ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດທີ່ວ່າມັນເກີດຂຶ້ນຢູ່ທີ່ແຂວງຄຳມ່ວນ ຈົນກາຍເປັນຂ່າວທີ່ຖືກແຊກັນຫຼາຍໃນປັດຈຸບັນ, ກໍຄືເຈົ້າຂອງຮ້ານຂາຍເຄື່ອງຍ່ອຍເນາະ ກໍຄືລອດຕາຍຫວຸດຫວິດ ຫຼັງຈາກທີ່ລົດບັນທຸກຂະໜາດໃຫຍ່ທີ່ເປັນລົດພ່ວງໄດ້ຢຽບຫີນ ແລ້ວກໍມັນຟົງມາໃສ່ເຮືອນຂອງປະຊາຊົນ, ບໍ່ຖືກຄົນ ແຕ່ວ່າໄປຖືກຕູ້ແຊ່ເຄື່ອງດື່ມ ຈົນໄດ້ຮັບຄວາມເສຍຫາຍ. ດຽວເຮົາຈະປະມວນພາບມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ຊິງເບິ່ງດູ ຊິງມາແລ້ວ ກໍເດີ ມັນກໍກວ່າລະ 5 ໂລຫະ ຊິງລະ 5 ໂລໜຶ່ງ ເບິ່ງ ຕິດຊິງມາ ເອົາຊິງມາຕິດເບິ່ງ. ໂອ້ ເບຍ ສອງ ສີ່ ບໍ່ໄດ້ເປັນຫ່ວງນະເບຍນະ ເບຍແຕກຫັ້ນນະ ເບຍຈີກຫັ້ນນະ ກໍກາຍ ກາຍອີກ. ເອົາຊິງໃຫຍ່ມາ ເອົາຊິງໃຫຍ່ມາ ແບບດຳເນັນລົງ ນ້ຳຂີ້ຫີນມັນໃຫຍ່ໃດ໋ ເອົາຊິງໃຫຍ່ມາອີກ. 6 ໂລລະ ແລ້ວເຂົາກໍແນມເບິ່ງກິນນະ ເບຍ ເບຍຈົນໝຸ່ນເນາະບຸ ສອງ ສາມ ນີ້ນະ ນີ້ນະ ບໍ່ມີໃນຕິ 6 ໂລ 06 ເນາະ ຈັດໄປເລີຍເລກ 06. ມັນອອກມາເອງບໍ່? ຍັງບໍ່ມີໃຜຈັບຫຍັງເລີຍບໍ່ນີ້? ເບິ່ງໃນກ້ອງວົງຈອນກໍໄດ້ນີ້ ມາຖ່າຍກ້ອງອີກ ໝຸ່ນໝົດ ເຮັດແນວໃດນີ້? ຖືກລູກຫຼານເຮັດແນວໃດ? ຖືກຂວດເຮັດແນວໃດ? ມັນກໍຕາຍ ໄດ້ຍ້ອນເນາະ ບໍ່ຖືກແມ່ເຖົ້າເນາະ ແມ່ເຖົ້າກໍນັ່ງຢູ່ນັ້ນເນາະ ນັ່ງກິນເຂົ້າ ໄດ້ຍ້ອນບໍ່ຖືກຄົນເນາະ. ເອົາກ້ອນຫີນໃຫຍ່ນີ້ມາໃສ່ ໃສ່ແຄມທາງນີ້ ນີ້ ຕົວນີ້ກໍແມ່ນບໍ່ນີ້? ກ້ອນຫີນໃຫຍ່ນີ້ເບີ ລົດທີ່ຂ້ອຍກໍຈອດຢູ່ນີ້ ດີແຕ່ບໍ່ຖືກລົດເຮົາ ຖືກລົດເຮົາຊິຄົນຢູ່ໃນລົດນຳໂພດເລີຍ ລົດໃຫຍ່ແບບນີ້ແຫຼະ ເບິ່ງເອົາ ຈະເຮັດແນວໃດ ຢ້ານໄດ໋ດຽວນີ້. ລົດພ່ວງ ລົດພ່ວງຂົນງົວ ເບິ່ງໝາກຫີນໃຫຍ່ ແກ້ວເດ້ລູກເອີຍ ຕົກໃຈ ຕື່ນເຕັ້ນເຊັ່ນຢູ່ ນີ້ ລູກຈື່ແກ້ວ ເບຍ ມາບໍ່ ມັນໄດ້ກ້ອນຫີນນະ ໝຸ່ນໝົດ ເບຍກໍຍັງແຕກເສີຍ ກໍເບຍແຕກ ເຂົ້າມາເບິ່ງເດີ ກົດໄລກົດແຊແດ່ ເນາະ ຢາກກິນເບຍຕິ ໂອ້ ເບຍແຕກກະຈິກອີກເນາະ ຖືກຄົນມັນຊິເປັນແນວໃດຫູ ແຕກມັນກໍຫຼາຍປ໋ອງໜຶ່ງເດ້ຫະ ເບິ່ງກ້ອນຫີນ ແກ້ວເດ້ຫະ ນີ້ກ້ອນຫີນ ຍໍຊັ້ນເທິງອອກກ່ອນລະຫວາ ຍໍນຳມືເຈົ້າອອກກ່ອນ ໄປຕິດຊິງເບິ່ງດູ ເອົາຊິງມາແລ້ວ ກໍເດີ ມັນກໍກວ່າລະ 5 ໂລຫະ ຊິງລະ 5 ໂລໜຶ່ງ ເບິ່ງ ຕິດຊິງມາ ເອົາຊິງມາຕິດເບິ່ງ ໂອ້ ເບຍ ສອງ ສີ່ ບໍ່ໄດ້ເປັນຫ່ວງນະເບຍນະ ເບຍແຕກຫັ້ນນະ ເບຍຈີກຫັ້ນນະ ກໍກາຍ ກາຍອີກ ເອົາຊິງໃຫຍ່ມາ ເອົາຊິງໃຫຍ່ມາ ແບບດຳເນັນລົງ ນ້ຳຂີ້ຫີນມັນໃຫຍ່ໃດ໋ ເອົາຊິງໃຫຍ່ມາອີກ 6 ໂລລະ ແລ້ວເຂົາກໍແນມເບິ່ງກິນນະ ຈົນໝຸ່ນເນາະ. ສອງ ສາມ ນີ້ນະ ມຶງນະ. 6 ໂລ 06 ເນາະ ຈັດໄປເລີຍເລກ 06. ທາງເລກ 12 ກ້ອນຫີນໃຫຍ່. ທາງບ່ອນຂ້ອຍເອົາລົງດຸໆນີ້ແຫຼະ ໜ້າເຮືອນຂ້ອຍນີ້ແຫຼະ. ເກັບພາບອີກເດີບັດນີ້. ເອີ ແລ້ວກໍຖ່າຍກ້ອນຫີນນີ້. ອ້າວ ກູໄກ່ບໍ່ໄກ່ ເລກເສືອເອີຍ ເບຍ ມັນຈະກິນ. ທາງເລກ 12 ກ້ອນຫີນໃຫຍ່. ທາງບ່ອນຂ້ອຍເອົາລົງດຸໆນີ້ແຫຼະ ໜ້າເຮືອນຂ້ອຍນີ້ແຫຼະ. ເກັບພາບອີກເດີບັດນີ້. ເອີ ແລ້ວກໍຖ່າຍກ້ອນຫີນນີ້. ອ້າວ ກູໄກ່ບໍ່ໄກ່ ເລກເສືອເອີຍ ເບຍ ມັນຈະກິນ. ແລະທີ່ຜ່ານໄປກໍເປັນພາບທີ່ກຳລັງຖືກແຊໃນໂຊຊຽວຂອງລາວໃນປັດຈຸບັນ. ຫຼາຍຄົນເຂົ້າໄປເບິ່ງພາບແລ້ວກໍຮູ້ສຶກວ່າໂຊກດີເນາະ ກໍຄືລອດຕາຍມາຢ່າງຫວຸດຫວິດ ເພາະວ່າຫີນໃຫຍ່ຂະໜາດນັ້ນ ຖ້າມັນຖືກຄົນແນ່ນອນລະໜ້າຈະເສຍຊີວິດຄາທີ່. ເຫດການນີ້ມັນເກີດຂຶ້ນໃນວັນທີ 20 ກໍລະກົດ ປີ 2026 ເຊິ່ງວ່າເຟສບຸກທີ່ໃຊ້ຊື່ວ່າ ສາວຕີກິນແຊບ ໄດ້ເຜີຍແຜ່ພາບອຸບັດຕິເຫດເສຍຕາຍຂອງຕົນເອງ ແລະກໍບຸກຄົນໃນຄອບຄົວ ຫຼັງຈາກທີ່ວ່າລົດບັນທຸກຂະໜາດໃຫຍ່ທີ່ວ່າເປັນລົດພ່ວງປະມານ 22 ລໍ້ ໄດ້ຢຽບຫີນຂະໜາດໃຫຍ່ເກີນ 5 ກິໂລກຣາມ ແລະໄດ້ຟົ້ງມາໃສ່ໜ້າຮ້ານຂອງລາວຢ່າງຮຸນແຮງ. ໂຊກດີທີ່ບໍ່ຖືກຄົນແຖວນັ້ນ, ແຕ່ວ່າກ້ອນຫີນໄດ້ກະແທກເຂົ້າກັບຕູ້ແຊ່ເຄື່ອງດື່ມຢ່າງຮຸນແຮງ, ເຊິ່ງສ້າງຄວາມເສຍຫາຍໃຫ້ກັບຊັບສິນທັງຕູ້ ແລະກະເຄື່ອງດື່ມທີ່ວ່າຢູ່ພາຍໃນ. ຈຸດທີ່ວ່າເປັນສະຖານທີ່ເກີດເຫດແມ່ນເສັ້ນທາງເລກທີ 12 ໃນພື້ນທີ່ຂອງແຂວງຄຳມ່ວນ. ບໍລິເວນດັ່ງກ່າວເປັນຈຸດທີ່ມີທາງເປ່ເພຢ່າງໜັກ ເນື່ອງຈາກວ່າລົດບັນທຸກຜ່ານຫຼາຍ, ບວກກັບວ່ານ້ຳຝົນທີ່ກັດເຊາະຕໍ່ເນື່ອງ ເປັນເຫດໃຫ້ຢາງທີ່ວ່າລາດເອົາໄວ້ໄດ້ຫາຍໄປໝົດ, ເຫຼືອແຕ່ກ້ອນຫີນທີ່ເປັນກ້ອນໃຫຍ່ໆ. ເວລາທີ່ລົດບັນທຸກໜັກຂັບຜ່ານມາ, ສ່ວນໃຫຍ່ຈະພາກັນເລັ່ງໄວ, ເປັນເຫດໃຫ້ຫີນທີ່ມັນຂຸຂະຢູ່ນັ້ນກະເດັນມາໃສ່ພື້ນທີ່ທີ່ມີຄົນຢູ່ອາໄສແຖວນັ້ນເປັນປະຈຳຢູ່ແລ້ວ, ແຕ່ຄັ້ງນີ້ຖືວ່າຮຸນແຮງ ແລະກະອັນຕະລາຍກວ່າທຸກຄັ້ງທີ່ຜ່ານມາ. ສາວເຈົ້າຂອງໂພສຍັງບອກວ່າ ໂຊກດີທີ່ບໍ່ຖືກລົດກະບະຂອງຕົນເອງທີ່ຈອດໄວ້ຂ້າງທາງ, ຖ້າຫີນກະເດັນເຂົ້າໄປທີ່ລົດ ບໍ່ຮູ້ວ່າຈະເປັນແນວໃດ. ຂະນະນັ້ນກໍມີຄົນຢູ່ໃນລົດຫຼາຍຄົນ. ຊາວບ້ານຝາກໜ່ວຍງານທີ່ກ່ຽວຂ້ອງເຂົ້າໄປກວດກາ ແລະແກ້ໄຂບັນຫາດັ່ງກ່າວດ່ວນໆໃຫ້ແນ່, ເນື່ອງຈາກຫວັ່ນເກງວ່າບັນຫາແບບນີ້ມັນຈະເກີດຂຶ້ນຊ້ຳອີກ ແລະອາດຈະບໍ່ໂຊກດີແບບໃນຄັ້ງນີ້ ແລະຝາກໄປເຖິງຜູ້ຂັບຂີ່ລົດບັນທຸກນ້ອຍໃຫຍ່ ຢາກໃຫ້ຫຼຸດຜ່ອນຄວາມໄວລົງແດ່ໃນພື້ນທີ່ຂອງຊຸມຊົນ ເພື່ອຄວາມປອດໄພຂອງທຸກຄົນ. ຄວາມເສຍຫາຍໃນຄັ້ງນີ້ບໍ່ມີຜູ້ໃດມາສະແດງຄວາມຮັບຜິດຊອບ ເພາະຈຳລົດບໍ່ໄດ້, ກໍຄືລົດທີ່ຢຽບຫີນໃສ່ ມັນຜ່ານແລ້ວກໍຜ່ານເລີຍ. ຂໍໃຫ້ພໍ່ແມ່ຜູ້ປົກຄອງຈົ່ງເຕືອນລູກຫຼານໃຫ້ອອກຫ່າງຈາກແຄມທາງ ຫຼືວ່າເຂົ້າໄປຢູ່ໃນເຮືອນຍິ່ງເປັນການດີ ເພື່ອປ້ອງກັນໄວ້ດີກວ່າແກ້. ຂ້າພະເຈົ້າຫວັງວ່າເນາະ ໜ່ວຍງານທີ່ກ່ຽວຂ້ອງຈະໄດ້ເຫັນຂ່າວນີ້ ແລະກະຊ່ວຍໄປກວດກາແດ່ ສຳລັບເສັ້ນທາງທີ່ວ່າມັນເປ່ເພ. ຄືຄັ້ງນີ້ນີ້ໂຊກດີໄປ ກໍຄືບໍ່ມີຜູ້ໄດ້ຮັບບາດເຈັບເນາະ, ກໍຄືຜົນເສຍຫາຍມັນເກີດຂຶ້ນກັບຕູ້ແຊ່ ແລະກະເຄື່ອງດື່ມທີ່ຢູ່ໃນຕູ້ແຊ່ ຖືວ່າລອດຕາຍໄປເນາະ. ເຊິ່ງວ່າໃນບໍລິເວນນັ້ນກໍມີຄົນຢູ່ຫຼາຍຄົນ ແຕ່ວ່າມັນບໍ່ຖືກ ກະຖືວ່າເປັນຄວາມໂຊກດີ, ແຕ່ວ່າມັນອາດຈະບໍ່ໄດ້ເປັນແບບນີ້ທຸກຄັ້ງໄປ. ສະນັ້ນ ຢາກໃຫ້ໜ່ວຍງານທີ່ກ່ຽວຂ້ອງເລັ່ງລົງໄປກວດກາ ແລະກະແກ້ໄຂບັນຫາດັ່ງກ່າວດ້ວຍເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ລາວບຸກກວາດລ້າງສະແກມເມີຄັ້ງໃຫຍ່ເນາະ, ຖືວ່າເປັນຄັ້ງໃຫຍ່ແທ້ໆ. ມີຄົນທີ່ເປັນສັນຊາດໄທຈຳນວນຫຼາຍເນາະ, ພ້ອມກັບລວບທັງໝົດແມ່ນ 589 ຄົນ, ພ້ອມກັບຍຶດອຸປະກອນທີ່ເປັນອີເລັກໂທຣນິກຮັບໃຊ້ຂະບວນການຈຳນວນຫຼາຍ. ໃນເວລາ 10 ໂມງຂອງວັນທີ 18 ກໍລະກົດ ປີ 2026 ໜ່ວຍສະເພາະກິດແກ້ໄຂບັນຫາເລື່ອງສະແກມເມີ ສັງກັດກະຊວງປ້ອງກັນຄວາມສະຫງົບ ໄດ້ຮ່ວມກັບກຳລັງປ້ອງກັນເຄື່ອນທີ່ ໄດ້ດຳເນີນປະຕິບັດການເຂົ້າກວາດລ້າງເຄືອຂ່າຍຜູ້ເປີດໃຫ້ບໍລິການເວັບພະນັນອອນລາຍ ແລະ ເຄືອຂ່າຍຫຼອກລວງຜ່ານລະບົບໂທລະຄົມ ແລະ ການສື່ສານ ຫຼືວ່າທີ່ເອີ້ນກັນສະແກມເມີ ຢູ່ອາຄານໃຫ້ເຊົ່າແຫ່ງໜຶ່ງໃນເຂດບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຈາກການປະຕິບັດງານໃນຄັ້ງນີ້ ເຈົ້າໜ້າທີ່ສາມາດກັກຕົວຜູ້ຕ້ອງສົງໄສໄດ້ທັງໝົດແມ່ນ 589 ຄົນ, ໃນນັ້ນມີເພດຍິງ 309 ຄົນ, ປະກອບມີສີ່ສັນຊາດຄື ສັນຊາດໄທຈຳນວນ 373 ຄົນ, ໃນນັ້ນເປັນເພດຍິງ 198 ຄົນ, ສັນຊາດລາວ 199 ຄົນ, ເປັນເພດຍິງ 105 ຄົນ, ສັນຊາດຫວຽດນາມ 15 ຄົນ, ເປັນເພດຍິງສີ່ຄົນ, ສັນຊາດກຳປູເຈຍສອງຄົນ, ເປັນເພດຍິງທັງສອງຄົນ. ນອກຈາກການຄວບຄຸມຕົວຜູ້ຕ້ອງສົງໄສແລ້ວ, ເຈົ້າໜ້າທີ່ຍັງກວດຍຶດຂອງກາງຈຳນວນຫຼາຍ ປະກອບມີ ຄອມພິວເຕີຕັ້ງໂຕະ 1517 ເຄື່ອງ, ໂນ້ດບຸກແມ່ນ 4045 ເຄື່ອງ, ໂທລະສັບມືຖືແມ່ນ 45 ເຄື່ອງ. ອຸປະກອນທັງໝົດຈະຖືກນຳໄປກວດສອບຂໍ້ມູນ ແລະ ກະວິເຄາະຫຼັກຖານ ເພື່ອຂະຫຍາຍຜົນການສືບສວນ ແລະ ກະຕິດຕາມເຄືອຂ່າຍທີ່ຍັງຫຼົບໜີໄປໄດ້. ປັດຈຸບັນເຈົ້າໜ້າທີ່ກຳລັງເລັ່ງດຳເນີນການສືບສວນ ແລະ ກະສອບສວນຢ່າງລະອຽດ ເພື່ອສືບຫາຜູ້ບົງການ ແລະ ກະຜູ້ສັ່ງການຜູ້ຮ່ວມຂະບວນການທຸກຄົນ ເພື່ອນຳຕົວມາດຳເນີນຄະດີຕາມລະບຽບກົດໝາຍຕໍ່ໄປ. ການປະຕິບັດງານໃນຄັ້ງນີ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຂອງພາກລັດໃນການປາບປາມເຄືອຂ່າຍອາຊະຍາກຳຂ້າມຊາດ, ໂດຍສະເພາະຂະບວນການເວັບພະນັນອອນລາຍ ແລະ ການຫຼອກລວງທາງອອນລາຍ ທີ່ສົ່ງຜົນກະທົບຕໍ່ປະຊາຊົນ ແລະ ຄວາມສະຫງົບຮຽບຮ້ອຍຂອງສັງຄົມ. ການບຸກທະລາຍໃນຄັ້ງນີ້ກໍຖືວ່າເປັນຄັ້ງໃຫຍ່ເນາະ, ເປັນແກ້ງໃຫຍ່ອີ່ຫຼີ, ແຕ່ວ່າມັນກໍບໍ່ແປກດອກວ່າເປັນຫຍັງຄືແກ້ງໃຫຍ່ປານນີ້, ກໍເບິ່ງແຕ່ສະຖານທີ່ຫັ້ນເນາະ, ກໍຄືມັນຢູ່ໃກ້ກັບຄາສິໂນເນາະ, ໃກ້ກັບຄາສິໂນທີ່ຢູ່ໃກ້ກັບຂົວມິດຕະພາບລາວໄທ ທີ່ຫຼາຍຄົນໜ້າຈະຄຸ້ນເຄີຍເນາະ, ກໍຄືໃນນີ້ເນາະ ຄົນທີ່ຖືກຈັບຫຼາຍທີ່ສຸດສັນຊາດໄທເນາະ, ຄືຖືກຫຼາຍທີ່ສຸດ ກວມເຖິງ 63.33 ເປີເຊັນ. ແນ່ນອນລະ ສະແກມເມີຊາວໄທສ່ວນໃຫຍ່ຈະກ່ຽວຂ້ອງກັບເວັບພະນັນ 100 ເປີເຊັນເນາະ. ອັນນີ້ກໍຄືຜົນງານຂອງເຈົ້າໜ້າທີ່ອີກຄັ້ງໜຶ່ງເນາະ, ດຽວເຮົາຈະປະມວນພາບໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ຕອນເກີດເຫດເປັນແນວໃດ. ໂອ້ ຈັບໂຈນແທ້ໆ ຈານເບຍນີ້ ເຂົາລະຮຸບເລີຍ 60 ລ້ານ ໄປ ຊຸດປະຕິບັດການ ຮຸບຄາສິໂນ. ໂອ້ ແຈບບັດນີ້. ແລ່ນ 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 ຕຳຫຼວດລົງແລ້ວ ໄປໄດ້ ໄປໄດ້. ເອົາ ແລ່ນ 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 ເລັວ ເລັວ ເລັວ. ໂອ້ ຫຼາຍແທ້ ຫຼາຍແທ້. ໂອ້ ຫຼາຍແທ້. ແລ່ນ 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 ແລ່ນ. ໂອ້ ຂາວ ຂາວ ຂາວ. ແລະທີ່ຜ່ານໄປກໍຄືວິນາທີທີ່ເຈົ້າໜ້າທີ່ບຸກເຂົ້າຈັບກຸມແກ້ງສະແກມເມີຄັ້ງນີ້ເນາະ, ເຊິ່ງວ່າເປັນແກ້ງໃຫຍ່ເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ ປກສ ແຂວງຫຼວງນ້ຳທາ ໄດ້ບຸກລວບແກ້ງໄວລຸ້ນທີ່ວ່າມົ້ວສຸມສິ່ງເສບຕິດເປັນຂະບວນການ, ພ້ອມທັງໄດ້ສຶກສາອົບຮົມກ່ອນທີ່ຈະປ່ອຍໂຕໃຫ້ກັບຄອບຄົວ. ໃນວັນທີ 15 ກໍລະກົດ ປີ 2026 ນີ້ ພະແນກຕຳຫຼວດກອງບັນຊາການ ປກສ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ໄດ້ສຶກສາອົບຮົມກຸ່ມໄວໜຸ່ມມົ້ວສຸມສິ່ງເສບຕິດປະເພດຄໍລາເຈນ ຈຳນວນ 13 ຄົນ, ໃນນັ້ນມີເພດຍິງຫ້າຄົນ, ໂດຍການເຂົ້າຮ່ວມຂອງພັນຕີ ອະນຸສັກ ອິນທະປະເສີດ ຮອງຫົວໜ້າພະແນກຕຳຫຼວດ ປກສ ເມືອງຫຼວງນ້ຳທາ ພ້ອມດ້ວຍເຈົ້າໜ້າທີ່ກ່ຽວຂ້ອງເຂົ້າຮ່ວມ. ພັນຕີ ອະນຸສັກ ອິນທະປະເສີດ ໄດ້ບອກໃຫ້ຮູ້ວ່າ ພຶດຕິກຳ ແລະ ກະການກະທຳຂອງກຸ່ມໄວລຸ້ນດັ່ງກ່າວ ເຊິ່ງແມ່ນໄດ້ພາກັນຊື້ ແລະ ກະມີການນຳໃຊ້ສານເສບຕິດຄໍລາເຈນ ມາປະສົມກັບເຄື່ອງດື່ມ ເພື່ອຄວາມມ່ວນຊື່ນ ແລະ ກະມົ້ວສຸມນຳກັນຕາມສະຖານທີ່ຕ່າງໆ, ເຊິ່ງການກະທຳດັ່ງກ່າວແມ່ນເປັນການລະເມີດກົດໝາຍ, ສ້າງຄວາມບໍ່ສະຫງົບ ແລະ ກະສົ່ງຜົນກະທົບຕໍ່ກັບສຸຂະພາບຂອງຕົນເອງ ແລະ ກະຈິດປະສາດ ຕະຫຼອດຮອດອະນາຄົດຂອງຕົນເອງ. ພ້ອມດຽວກັນນີ້ກໍໄດ້ຍົກໃຫ້ເຫັນກົດໝາຍບາງມາດຕາກ່ຽວກັບເລື່ອງຂອງການປູກ, ການຜະລິດ, ການຊົມໃຊ້ ຫຼືວ່າການຊື້ຂາຍຈຳໜ່າຍ, ຂົນສົ່ງ ແລະ ກະມີສານເສບຕິດໄວ້ໃນຄອບຄອງ, ນຳໃຊ້ພືດທີ່ມີສານເສບຕິດ, ສົ່ງອອກ ແລະ ກະສ່ວນປະກອບຕັ້ງຕົ້ນຕ່າງໆ ໂດຍຜິດຕໍ່ລະບຽບກົດໝາຍ, ເພື່ອໃຫ້ກຸ່ມທີ່ກະທຳຜິດໃນຄັ້ງນີ້ໄດ້ຮັບຮູ້ ແລະ ກະເຂົ້າໃຈກົດໝາຍ, ຈຳແນກໄດ້ສິ່ງທີ່ຜິດ ແລະ ກະຖືກ, ຮັບຮູ້ເຖິງໄພອັນຕະລາຍຂອງສານເສບຕິດ ທີ່ເປັນໄພຕໍ່ສັງຄົມ ແລະ ກະປະເທດຊາດນຳດ້ວຍ. ນອກຈາກນັ້ນ, ເຈົ້າໜ້າທີ່ຍັງໄດ້ສ້າງບົດບັນທຶກສຶກສາອົບຮົມໃຫ້ຢຸດເຊົາພຶດຕິກຳດັ່ງກ່າວ ແລະ ບໍ່ໃຫ້ເກີດຂຶ້ນຕື່ມອີກ, ພ້ອມທັງໄດ້ມອບໃຫ້ຄອບຄົວ, ຜູ້ປົກຄອງສຶກສາອົບຮົມ, ຄຸ້ມຄອງ ແລະ ກະຕິດຕາມເຂົ້າໃຈຕໍ່ກັບເຈົ້າໜ້າທີ່. ອັນນີ້ກໍຄືເນື້ອໃນຂອງຂ່າວເນາະ. ບັນຫາເລື່ອງຢາເສບຕິດກັບໄວລຸ້ນ ແນ່ນອນລະ ມັນເປັນຫຍັງ ທີ່ແກ້ຍາກ ແລະ ກໍຈະໄດ້ແກ້ໄຂກັນແບບຍາວໆ ແບບລຸ້ນຕໍ່ລຸ້ນເນາະ. ທຸກມື້ນີ້ຢາເສບຕິດມັນເຂົ້າເຖິງງ່າຍກວ່າເມື່ອກ່ອນ ຖ້າທຽບໃສ່ກັນແລ້ວ ຊຸມື້ນີ້ມັນເຂົ້າເຖິງໂຄດງ່າຍເນາະ ລາຄາກະຖືກລົງເນາະ. ຢາບ້າຊຸມື້ນີ້ມີແຕ່ເມັດ 5000 ກີບ ຖ້າວ່າຊື້ເປັນຖົງເນາະ ທີ່ເປັນຖົງສີຟ້າໆນະ ຈະມີສ່ວນຫຼຸດອີກ. ຢາເສບຕິດກໍມີຫຼາກຫຼາຍຊະນິດໃຫ້ເລືອກເສບຕາມໃຈ. ເມື່ອກ່ອນມີບໍ່ພໍເທົ່າໃດຊະນິດ ແຕ່ວ່າດຽວນີ້ກໍຄືພັດທະນາສູດແບບຕໍ່ເນື່ອງ ມີການປັບປຸງອອກມາເລື້ອຍໆ ໃຫ້ເສບງ່າຍຂຶ້ນ ແລະ ກະມີການຫຼອກຫຼໍ້ຜູ້ເສບໜ້າໃໝ່ເຂົ້າມາເລື້ອຍໆ. ມັນມີຜູ້ຈຳໜ່າຍລາຍຍ່ອຍຈຳນວນຫຼາຍໃນແຕ່ລະສັງຄົມ ໃນແຕ່ລະຊຸມຊົນ. ການກະຈາຍຢາມັນຄ່ອງຕົວ ແມ້ແຕ່ການຈຳໜ່າຍຜ່ານສື່ສັງຄົມອອນລາຍກໍມີໃຫ້ເຫັນຢູ່ເລື້ອຍໆ. ການປ້ອງກັນລູກຫຼານທີ່ດີທີ່ສຸດຈາກສິ່ງເສບຕິດ ແມ່ນການເຮັດໜ້າທີ່ທີ່ດີຂອງຜູ້ປົກຄອງ. ຕ້ອງໄດ້ສ້າງຄວາມເຂົ້າໃຈໃຫ້ກັບລູກເຕົ້າ ໃຫ້ຄວາມຮູ້ກ່ຽວກັບຜົນເສຍຂອງຢາເສບຕິດ ແລະ ກະຜົນກະທົບຕ່າງໆທີ່ມັນອາດຈະຕາມມາ. ແນະນຳເລື່ອງຂອງການຄົບໝູ່ ແລະ ກະການພົວພັນສັງຄົມໃຫ້ກັບລູກເຕົ້າ ເພາະວ່າຈະໄດ້ໃຫ້ເຂົາເປັນພູມຄຸ້ມກັນໃນການຫຼີກລ່ຽງບັນຫາເລື່ອງຂອງຢາເສບຕິດ ແລະ ກະໄພສັງຄົມຕ່າງໆເນາະ. ບັດນີ້ເຮົາຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ ຖ້າເຂົ້າມາຕອນນີ້ຖືວ່າກຳລັງດີ ເພາະວ່າແຫຼ່ງທ່ອງທ່ຽວຕ່າງໆຖືວ່າກັບມາຄຶກຄັກ. ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ. ຫາກທ່ານບໍ່ມີການວາງແຜນທີ່ດີກ່ອນທີ່ຈະເຂົ້າມາ, ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikula.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີໆ. ຂໍ້ມູນທີ່ທ່ານຈະໄດ້ກໍມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນເລື່ອງຂອງການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ການລົງທະບຽນຈະມີຢູ່ສາມຮູບແບບ ກໍຄືລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ສະໝັກງ່າຍ, ຂັ້ນຕອນບໍ່ຫຍຸ້ງຍາກ, ມີຄວາມປອດໄພສູງ, ແຖມບໍລິການຟຣີ 100% ທີ່ mikula.com. ທ່ານທີ່ຍັງສະໝັກບໍ່ເປັນ, ກົດລິງເຂົ້າເບິ່ງຄລິບໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.